ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ທາງຊ່າງເພິ່ນກະລົງມືຕັ້ງເສົາຫຼັກຮົ້ວບ້ານນ້ອງໂອເປັນທີ່ຮຽບຮ້ອຍເນາະ. ຫຼັງຈາກທີ່ເພິ່ນຕັ້ງເສົາຫຼັກຮົ້ວຂຶ້ນກໍ ໂອ້ ຖືວ່າຄັກຫຼາຍ ງາມຫຼາຍ ພີ່ນ້ອງເອີຍ. ຫຼັງຈາກນີ້ກະສັດຊາວາສິ່ງກະບໍ່ໄດ້ເຂົ້າໄປລົບກວນໃນບ້ານເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍ ຄັກຫຼາຍ ງາມຫຼາຍ. ນີ້ແຫຼະ ເພິ່ນກະຕັ້ງໄດ້ໄປເສົາໜຶ່ງສອງເສົາເລີຍເດ້. ເສົາທີສາມບາດນີ້ ນີ້ແຫຼະ. ໂອ້ ພີ່ນ້ອງເອີຍ ສ່ຳໃສ່ວິນຍານໄປຊື່ນະ ກິນນີ້ນະ ສ່ຳຂີ້ມອດຂູດລົງມາແຕ່ໄມ້ນີ້ ແວັບໜ້ອຍດຽວໄດ້ຊ້ຳ. ອັນນີ້ເຂົາຈະເອີ້ນວ່າຊ່າງເນາະ. ມາເຮັດປານໃດ ຊິບອກໃຫ້ພໍ່ນີ້ ຫຼາຍເດ້ນີ້ ຍັງບໍ່ທັນໄດ້ເອົາລົງຊ້ຳບາດ ຊິບອກກໍໄດ້ ເອົາລົງ ເອົາລົງນະ ກໍ ເອົາ ພີ່ນ້ອງເອີຍ ກໍຖືວ່າເປີດພາບມາຕອນນີ້ ກໍມາຢູ່ບ້ານຂອງນ້ອງໂອເພິ່ນອີກແລ້ວເນາະ. ເຊິ່ງຕອນນີ້ທາງຊ່າງເພິ່ນກຳລັງລົງມືຈະຕັ້ງເສົາຕາຂ່າຍເນາະ. ເຊິ່ງແມ່ນວ່າເສົາຕາຂ່າຍເພິ່ນກໍມາຮອດເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ຖືວ່າຫຼາຍເຕີບເດ້ນີ້ພີ່ນ້ອງ ສອງ ສີ່ ຫົກ ແປດ 10 12 14 16 18 20 21 ຕົ້ນເນາະ. ໂອ້ ຖືວ່າຂຸມນີ້ເພິ່ນຂຸດແລ້ວຮຽບຮ້ອຍແລ້ວເນາະພີ່ນ້ອງເນາະ. ນີ້ແຫຼະນີ້ ຄິດວ່າມື້ນີ້ເພິ່ນໜ້າຈະແລ້ວຢູ່ ຕາມທີ່ບ່າວແອນຄິດວ່າໄດ໋. ແລ້ວບໍ່ຊ່າງ? ບໍ່ແລ້ວດອກ. ບໍ່ ໂຕທີ່ຂຸດແລ້ວນີ້ໜ້າຈະແລ້ວຢູ່ເນາະ. ອັນໂຕທີ່ເສົານີ້ແລ້ວຢູ່. ອໍ ໃສ່ຕາຂ່າຍນີ້ຈະເປັນມື້ອື່ນເນາະ. ແມ່ນ. ຂຸດເຖິງບໍ່ໄດ້ນີ້ ຄືວ່າເທແລ້ວແຫຼະນີ້ ແຕ່ວານນີ້ພຸ້ນບໍ່? ມື້ຄືນນີ້. ມື້ຄືນນີ້. ແມ່ນ. ເຮັດຜູ້ດຽວບໍ່ນີ້ນະ? ສາມ. ນາຍບ້ານເພິ່ນນຳບໍ່? ລູກຊາຍເພິ່ນ. ຍັງບໍ່ມາ. ນາຍບ້ານເພິ່ນບໍ່ໄດ້ທຳເນາະ. ແມ່ນ. ເພິ່ນໄປວຽກເພິ່ນແລ້ວ. ໄປວຽກເພິ່ນແລ້ວ. ບ່າວລາວຍັງບໍ່ທັນເຂົ້າມາບໍ່ມື້ນີ້? ເພິ່ນວ່າເພິ່ນບໍ່ເຂົ້າມາເດ້ມື້ນີ້. ເພິ່ນຈະໄປວຽກທາງອື່ນບໍ່ຈັກເນາະ. ແມ່ນ. ເອົາ ດຽວບ່າວແອນຊິອັບເດດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຊະ ຖ້າວ່າບ່າວລາວບໍ່ໄດ້ເຂົ້າມາ ພີ່ນ້ອງເອີຍ. ຄັກແລ້ວ ໃສ່ເສົາດິນເນາະ ແບບດຽວກັບບ້ານນ້ອງແຕເລີຍແຫຼະນີ້ເນາະ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ໂອ້ ບ້ານນ້ອງແຕກໍຕາຂ່າຍ ເສົາປູນຄັກ ກວ່າຮອດບ້ານບ່າວແອນ ພີ່ນ້ອງ ບ້ານບ່າວແອນຍັງບໍ່ໄດ້ມີເສົາປູນແບບນີ້ ມີແຕ່ເສົາໄມ້ດອກໆ ປວກກິນ. ທາງໜ້າເພິ່ນກໍໃຫ້ເຮັດກັນບໍ່? ບໍ່ ເຮັດສາມດ້ານ. ອໍ ເຮັດແຕ່ສາມດ້ານ ດ້ານນີ້. ແມ່ນ. ດ້ານນັ້ນບໍ່ໄດ້ເຮັດເນາະ. ແມ່ນ. ມື້ອື່ນກໍແລ້ວແຫຼະຊະນີ້ນະ ຄິດວ່າໄດ໋. ແລ້ວຢູ່ ມາຄົບກັນນະ. ມາຄົບກັນເບິດສາມເນາະ. ແມ່ນ. ສົມມຸດວ່າເພິ່ນມາບໍ່ຄົບ ຊິເຮັດຈັ່ງໃດ? ຕັ້ງຜູ້ດຽວກໍໄດ້ບໍ່ບາດນີ້? ຮະ? ຕັ້ງຜູ້ດຽວເປັນບໍ່ບາດນີ້? ຫຼືວ່າຕັ້ງກັບໝໍ້ນັ້ນ? ຕັ້ງກັບໝໍ້ນັ້ນ. ພໍໄດ້ ດຽວໜຶ່ງນະ ຄັນບໍ່ມາເລີຍ ພໍໄດ້ຫ້າມຊ່ອຍກັນເນາະ. ພໍໄດ້ຄ້ຳຊ່ອຍກັນ ກ່ອນຈະເທ ວ່າຕົງຫຼືບໍ່ຕົງໜ້ອຍ ມັນຍາກໄດ໋ເນາະ. ແມ່ນ. ຄັກອີ່ຫຼີພີ່ນ້ອງເອີຍ ເສົາດິນ ຄັກໆໆ. ເນາະ ຖືວ່າຕອນນີ້ເພິ່ນທຳການຕັ້ງເສົາຫຼັກຮົ້ວບ້ານນ້ອງໂອເລີຍ. ປາ ເອົາເສົາລົງລຸ່ມເນາະ. ສູງອີ່ຫຼີເສົາອັນນີ້. ໂອ້ 2 ແມັດພຸ້ນໃດ໋ພີ່ນ້ອງເອີຍ. ໄວອີ່ຫຼີ ມາກິນນີ້ຍັງບໍ່ທັນໄດ້ຈັກເສົາ ມາບັດນີ້ຊິແລ້ວແຫຼະພຸ້ນ. ຄັກອີ່ຫຼີອັນນີ້. ປາໂທ້ ບໍ່ໄດ້ຄືນໃດ ເຮັດແລງ ເຮັດແລງວານນີ້ໃດ ອັນນີ້ໃດ ບໍ່ລາວກໍຢູ່. ໄວອີ່ຫຼີ ຂະໜາດເຮັດຫຼິ້ນຍັງໄວເນາະ. ໄປມາຖືກໄດ້ຈານ ບໍ່ ຈັດໄປ ຢ່າງໜ້ອຍກໍມີຄົນຖາມ. ຈານທີ່ດີກໍໄດ້ ຫາຄົນເວົ້ານຳເດ້. ອ້າວ ເຮັດບໍ່ຖືກບັດຄົນບໍ່ຖາມເນາະ. ຄັກໆໆ ເສົາດິນນີ້ ຄັກພີ່ນ້ອງເອີຍ. ຍັງເກາະລົງລຸ່ມ. ວິ່ງຕາມລຳດັບເນາະ ຕໍ່ຄິວກັນມາ ເພື່ອຊິໄດ້ຄິວ ຊິລັດໜ້າລັດຫຼັງບໍ່ໄດ້. ໂອ້ ໄດ້ຄົນອື່ນລັດກໍໄດ້. ສະແດງວ່າຊິແລ້ວແລ້ວໄດ໋ນີ້ຊັ້ນນີ້. ມັນກໍບໍ່ຍາກປານໃດຕິ ປູນກໍປະສົມແລ້ວແຫຼະ. ໂຢ ລະວັງມັນພາແລ່ນຍົກເຈັກເລີຍ. ເອົາ ເອົາ ທາງໃດຊິໄປແລ້ວ ແລ້ວບາດນີ້. ໂຢ ໂຢ ມັນແລ່ນໄດ້ ໂຢ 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 ໝູ່ແລ່ນໄປເລີຍ ແມ່ນໄດ໋. ຄັກອີ່ຫຼີບາດນີ້ ແລ້ວລຽບຮ້ອຍ. ເອົາເສົາລົງຫຼຸມ ຍັງແຕ່ເທຕີນບາດນີ້. ເທພື້ນເທຕີນນີ້ແຫຼະພີ່ນ້ອງເອີຍ. ເອົາເສົາຕີນເສົາຊິກແລ້ວ. ຄັກໆໆໆ ມັນບໍ່ເປັນນີ້ລະ. ເອົາເລີຍ ເອົາເລີຍ. ເພິ່ນເຮັດຕີນມັນນ້ອຍໂພດເນາະ ຕ້ອງເຮັດຕີນໃຫຍ່ ມັນຍັງບໍ່ຢາກລົ້ມ. ບໍ່ຂີ້ຮ້າຍເລີຍເນາະ ມັນກໍບໍ່ງາມເລີຍ. ມັນບໍ່ສົມດຸນກັນບໍ່? ສະແດງວ່າເສົາອັນນີ້ສູງກວ່າເສົາບ້ານນ້ອງແຕ່ຕົວນີ້. ສ່ຳກັນ. ຮະ? ສ່ຳກັນ. ສ່ຳກັນບໍ່? ແນມເບິ່ງທາງນີ້ຄືວ່າສູງແທ້ຊະ. ໄປທາງພຸ້ນກໍຕ່ຳຄືກັນ. ໜ້າດິນມັນສູງມາພີ້ເນາະ. ນີ້ເດ້ພີ່ນ້ອງເອີຍ ຖືວ່າ ໂອ້ ຕັ້ງຂຶ້ນລຽບຮ້ອຍ ຕຽມໄປຖ້າເທບາດນີ້. ອະໄລເກາະ? ປຽກຕາກຜ້ານະ. ບໍ່ມີ ມີແຕ່ຄົນຕາກ. ຫາພື້ນທີ່ນະ ຕັ້ງບໍ່ຫາກິນ ມີແຕ່ຕານັ້ນເນາະ. ສາຍຕາບໍ່ຫາກິນເນາະ. ຄືວ່າຕອນນີ້ຫຼັງຈາກທີ່ເພິ່ນຕັ້ງຂຶ້ນແລ້ວ ເພິ່ນກະຈະທຳການເນັ່ງເສົາບາດນີ້ ຢ້ານເສົາລົ້ມ. ແດດແຮງເລີຍພີ່ນ້ອງເອີຍ ທົ່ວບັນຍາກາດໂຄດແດດເລີຍ. ບໍ່ໄດ້ໄດ້ເຫັດປວກບໍ່? ຄືເຫັນນ້ອງແຕວ່າເຫັດປວກອອກວ່າ ບໍ່ຈັກເດ້ ນ້ອງວ່າເຫັດປວກອອກວ່າ. ບໍ່ຖາມເດ້ ໄດ້ບໍ່ລະ ໄດ້ບໍ່ຕິ ຈັ່ງກ້າຖາມເນາະ. ຄັກໆໆໆ ນີ້ຂາດຊ້ຳ. ເພິ່ນໃຫ້ເທຄານນີ້ບໍ່? ຄືມີເຫຼັກອັນນີ້ນະ. ເທແຕ່ໝ່ອງຊິໃສ່ເປັນປະຕູໂຄ້ງ. ເທແຕ່ທາງໜ້າເນາະ. ຫຍັບຂຶ້ນ ຊໍ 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 ຫຍັບຂຶ້ນ. ເທມາແລ້ວ ປາກແຫຼະ. ມັນກະເຫັນຕາເວັນ ຫຍັບຂຶ້ນ ຫຍັບຂຶ້ນ ສຸດພຸ້ນ. ມັນກະເຫັນ ມັນກະເຫັນ. ໂອ້ຍ ເວົ້າຈັ່ງໃດນີ້. ຖືວ່າມັນຂາດ ມັນເປັນຕິ ຖືກຫຼ່ຽມມັນຕິ. ຍູ້ເຂົ້າ ຍູ້ເຂົ້າ ມັນຖືກຫຼ່ຽມ ມັນຕິດຫຼ່ຽມ ຍູ້ເຂົ້າ ມັນຖືກຫຼ່ຽມ. ຖືວ່າເພິ່ນເລີ່ມເນັ່ງພຽກເລີຍ. ໄປ ຫຍັບໄປ ພາກັນຫຍັບໄປ ລິບພາຜູ້ ພໍດີເລີຍລະ ຫົວໂຍນມານີ້. ວ້າ ຕ້ອງຫົວຂ່າ ຄົນບໍ່ມີຂ່າຕ້ອງຫາຫົວຂ່າອີກທີເດ້. ແມ່ນບໍ່ ຄົນບໍ່ມີຂ່ານີ້ ພົວພັນ. ໄປນອນນຳກ່ອນຄືນໜຶ່ງ. ຈັກເທໂຕມີຂ່ານະ. ໃຫ້ໄປນອນນຳຄືນໜຶ່ງ ໃຫ້ມັນໄດ້ຮັບລັງສີຈາກເຮົາ. ຂ່າໂຕທີ່ເພິ່ນຂາຍຍອດມັນ ເຮົາບໍ່ຈັກເນາະ. ແມ່ນ. ໂອ້ຍ ເຊັດໂທລະສັບ ໂອ້ໂຫ ໂອ້ໂຫ. ໃຜໂທມາ? ຈະໄປຮູ້ຫຼື? ເອົາ ເບິ່ງ ອ່ານເບິ່ງຕິ. ອ່ານໄມ່ອອກ ມັນບໍ່ບອກ ມັນບໍ່ເວົ້າຫຍັງ. ມັນກໍມີຊື່ແມ່ນບໍ່? ມັນບໍ່ເວົ້ານຳເຕັງນີ້ນະ. ໃຜບໍ່ເວົ້ານຳນະ? ຕົວໜັງສື. ເອົາຄັກຫຼາຍ. ເວົ້າແມ່ ຕອນຫັ້ນເດີ ເວົ້າເບິ່ງນະ ເວົ້າເປັນແນວໃດ ເວົ້າເບິ່ງ. ຖືວ່າເພິ່ນເທໄວ້ລຽບຮ້ອຍພີ່ນ້ອງເອີຍ ຈົນແຫ້ງມາມີແຕ່ວ່າຕັ້ງ ຖືວ່າແລ້ວບາດນີ້. ເສົາຫຼັກຫົວນີ້ເພິ່ນຫາກເຮັດແລ້ວບໍ່ ຄືຍັງປຽກໆດຳໆໜຶ່ງເນາະ. ຂາຍດີຈົນເຮັດນຳບໍ່ທັນ. ວ່າເຮັດໄດ້ຊິໄດ້ກິນກັບເມຍບໍ່ມີທ້ອງຊັ້ນ. ໃຜວ່າເມຍບໍ່ມີ? ເບິ່ງເພິ່ນແດ່ພີ່ນ້ອງເອີຍ ເບິ່ງເພິ່ນແດ່. ມີທາງຊິດອກ. ອັນນັ້ນກໍໂຕະມິນ ອັນນັ້ນໂຕະມິນ. ເອົາມາຖົງຢາງໜຶ່ງ. ເອີ ເອົາມາ ປູດມາ. ຢຽບຕໍ່ປໍແລ້ວ. ຖືວ່າຫຼັງຈາກທີ່ເພິ່ນຕັ້ງຂຶ້ນ ເພິ່ນສາມາດເທໄດ້ ເທໄດ້ໄປ ໄລ່ໄປເລີຍ. ຕິດຫຼືໄມ້ຕິດ? ເອົາພີ້ເດີ ເອົາອີກເດ້ ເອົາໄປໂລດ ໂລດ ໄປມາໂລດ ເອົາຕະປູມາ. ຄິດວ່າຫ້ອງເອົາໄປທາງນອກ ມັນບໍ່ໄດ້ຊິເນາະ ຍ່າງຮອດພີ້ໄດ້ຫ້ອງກໍຄືນນະ. ນາຍເອົາຄຸໄປໄດ້ໄປ. ຄອດມາ ຄອດມານີ້ ຄຸເຫຼັກນີ້ອອກນີ້. ເຂົາໜ້າໃສ່ມາໃຫ້ ໂຕໄປທຸບອອກບໍ່ໄດ້ອັນນີ້. ກໍບໍ່ຮູ້ວ່າເຫຼັກໃຫຍ່ບໍ່ເນາະ ເພິ່ນໃສ່ເຫຼັກ 10 ບໍ່ທາງໃນ? ບໍ່ໃຫຍ່ດອກ. ຕິດບໍ່ຈ່າຍນີ້ແຫຼະ. ຈ່າຍຕາຍແລ້ວ ຫວຽດບໍ່ໃຫ້ຂຶ້ນອີກ. ເຮັດໄດ້. ອີກ ເສັດບາດນີ້ ແລ້ວກໍໜຶ່ງຕົ້ນ ໄປໃສນະ? ຢາກໃສ່ນ້ຳທ່ຽງກ່ອນ ຊ່າງເພິ່ນວ່າ. ບໍ່ໃຊ້ນ້ຳທ່ຽງນີ້ບໍ່ໄດ້ເນາະ. ສະແດງວ່າທາງໜ້ານີ້ຈອດຮົ້ວເຫຼັກຮຽບຮ້ອຍບໍ່ນີ້ນະ? ແມ່ນ. ອໍ ແບບໃຊ້ລຸ້ນດຶງເລີຍເນາະ ຈອດເລີຍ. ຄັກໆໆ ເປັນກັນຢູ່ເອົານະ. ເອົາລົງແມ່ ຂ້າຕິນະ ລອຍນະ. ເຮົາກໍຕັດ ຕັດປາຍມັນຢູ່ນະ ຕັດໄໝ? ຕັດຫາກມັນອອກເປັນຫຍັງວະ? ແລ້ວລຽບຮ້ອຍເສົາໜຶ່ງບາດນີ້ ເສົາຖັດໄປບາດນີ້ ເສົາແຈບາດນີ້. ວ່າດອກ ຄຸມແລ້ວກໍຈະໃສ່ເຕັມທີ່ນະບ່າວ. ເອົາ ມັນກໍບໍ່ເຕັມແລ້ວເນາະ. ເອົາຊາຍມາໃນບາດໜຶ່ງກ່ອນ. ຄຸບເອົາກໍໄດ້ ຄຸບດຽວ ກຳກໍໄດ້. ໂອ້ ໄປຖອກຈະໄດ້ຫຍິບເອົາ ຫຍິບສະເປຖັງ ວາງໄວ້ກໍໄດ້ ຖົງໄວ້. ໂອ້ຍ ເລ້ວນະ ມາເອົາເງິນກັບອີກກໍ ໃສ່ຊ່ຳໃສ່ເກືອເນາະ. ຫຍິບໄປເນາະ. ໂອ້ຍ ຫຍິບເບິດນັ້ນກໍ ມັນໄດ້ຫຍັງ ອັນນັ້ນຄືໃສ່ໜ້ອຍດຽວ ບໍ່ວ່າໄດ້ແຫຼະນະ. ເຮົາກໍວ່າຫຍິບໜຶ່ງ ໂອ້ຍ ຫຍິບຫຼາຍ ເກີນຄົນລະນີ້ນະ. ຊ່ຳບໍ່ໄດ້ເອົາມາໃສ່ເນາະ. ໂອ້ຍ ຄືວ່າເອົາດິນຫັ້ນໜ້ອຍດຽວໜຶ່ງ. ບໍ່ໄດ້ ເພິ່ນຕ້ອງເອົາຊາຍ. ໂອ້ ແປວ່າຕ້ອງເອົາຊາຍຢ່າງດຽວ. ເອົາດິນຢ່າງນີ້ບໍ່ໄດ້ຍ່າງໄກເດ້ນະ. ບ່າວແອນເຫັນພໍດີເປັນຄວັນລົງຊື່ໄດ້ກີ້ນີ້ນະ. ໃສ່ໜ້ອຍດຽວໜຶ່ງກໍໄດ້. ຊາຍນີ້ ມັນແໜ້ນ ມັນໄດ້ຫຍັບເຂົ້າໄປ. ຊ່ຳໃສ່ວິນຍານໄປຊື່ນະກີ້ນີ້ນະ. ຊ່ຳຂີ້ມອດຂຸດລົງມາແຕ່ໄມ້ນີ້ ແວັບໜ້ອຍດຽວໄດ້ຊ້ຳ. ອັນນີ້ເຂົາຈະເອີ້ນວ່າຊ່າງເນາະ. ເຮັດປານໃດຊິບອກໃຫ້ພໍ່ນີ້ ຫຼາຍເດ້ນີ້ ຍັງບໍ່ທັນໄດ້ເອົາລົງຊ້ຳບາດຊິບອກກໍໄດ້. ເອົາລົງ ເອົາລົງນະ ກໍ ເສົາຕໍ່ໄປບາດນີ້. ແກ່ນະກ່ອນນະ ບໍ່ມັກລູກມຸມ. ອອກໝົດແລ້ວ ຊິລຸກບໍ່ໄດ້. ເອົາໄວ້. ອ້າວ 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 ເຮັດບາດນີ້ ບາດແຫຼະ. ເອົາ ຈັດໄປ. ຖອຍ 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 ຖອຍ. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ. ສຳລັບຄລິບນີ້ກໍຊິປ່ອຍໃຫ້ທາງທີມງານຊ່າງເພິ່ນເປີດຕູ້ກ່ອນບາດນີ້ ເພິ່ນວ່າ ເຫງົາແລ້ວໃດ ເພິ່ນວ່າ. ເພາະວ່າຖ້າວ່າເຮົາຖ່າຍຄລິບ ເພິ່ນເປີດປະຕູບໍ່ໄດ້ ຖ້າວ່າເພິ່ນເປີດຕູ້ໄດ້ ເຮົາໄປຖ່າຍຄລິບບໍ່ໄດ້ຫັ້ນນະ ມັນຂັດກັນ ມັນຂັດກັນຫັ້ນນະພີ່ນ້ອງ. ຖ່າຍເພິ່ນຫຼາຍເພິ່ນກໍບໍ່ ຫັ້ນເດ ກໍໄດ້ມີແຕ່ວ່າ ເພິ່ນກໍງາມ. ຊິໃຫ້ເພິ່ນເປີດຕູ້ກ່ອນ 20 ນາທີ. ເພິ່ນເບິ່ງເຖິງໄດ້ວ່າຢ້ານສັ່ງອີກ. ເອົາ ປະມານນີ້ຊະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍເບິ່ງທາງຊ່າງເພິ່ນຕັ້ງເສົາຮົ້ວບ້ານນ້ອງໂອ ກໍຖືວ່າໄດ້ໄປແລ້ວສອງສາມເສົາເນາະ. ເອົາ ປະມານນີ້ເດີ ຊັ້ນກໍບໍ່ແອນຂໍໂຕຈົບຄລິບ ພໍ້ກັນຄລິບໜ້າ ຄລິບໜ້າ EP ໜ້າ EP ໃນຈັ່ງວ່າກັນໃໝ່ພີ່ນ້ອງເອີຍ.